ສະບາຍດີພີ່ນ້ອງປ້ອງປາຍສູ່ຜູ້ສູ່ຄົນ, ເຫັນກັນກະຢ່າຟ້າວລຳຄານກັນເດີ້. ຄັນບໍ່ມັກກະເລື່ອນຜ່ານໄດ້ເດີ້. ຄັນຍັງມັກຍັງເປັນເພື່ອນກັນຢູ່ກະຝາກກົດໄລ້ ຝາກເມັ້ນແດ່ເດີ້. ຂ້ອຍເມັ້ນເຈົ້າ ເຈົ້າເມັ້ນຂ້ອຍ. ຊ່ອງເຮົາມັນຈັ່ງບໍ່ເຫງົາ ມັນຈັ່ງມີຄົນມາໂອ້ລົມມາເມັ້ນກັນຕະຫຼອດ. ຄັນເຈົ້າບໍ່ເມັ້ນຂ້ອຍ ຂ້ອຍບໍ່ເມັ້ນເຈົ້ານີ້ ງຽບກຣິບເດ້ຊ່ອງເຮົານະ. ແລ້ວກະຂອບໃຈເດີ້ເພື່ອນໃໝ່ໆທີ່ຂ້ອຍຂໍເປັນເພື່ອນ ແລ້ວເພິ່ນກະຮັບຂ້ອຍເປັນເພື່ອນ ແຕ່ເພິ່ນກະກົດໄລ້ກົດເມັ້ນຊີ້ນະ ກະຂອບໃຈຫຼາຍໆເດີ້ ເພື່ອນທີ່ບໍ່ຮູ້ຈັກກັນມາກ່ອນຫັ້ນນະ. ແຕ່ເຮົາມາປະຕິສຳພັນກັນ ມາຮູ້ຈັກກັນ ມັນເປັນມິດຕະພາບອັນດີງາມເດີ້ທຸກຄົນ. ຈັ່ງໃດກະຝາກຊ່ອງນ້ອຍໆຂ້ອຍແດ່ເດີ້ ຝາກເປັນກຳລັງໃຈໃຫ້ແດ່ ເຮັດຄລິບກະຊິມາຍຸມາຍະແດ່ ບາງຄລິບກະເປັນຕາເບິ່ງ ບາງຄລິບກະບໍ່ເປັນຕາເບິ່ງ. ສ່ວນຫຼາຍກະຊິເປັນຄລິບກິນ ກິນແບບເພີດເພີນ ກິນແບບສະຕາຍຕົວເອງຫັ້ນນາ. ເວົ້າຫຼາຍໃຫຍ່ຫ່າງ ມາເດີ້ ມາກິນເຂົ້ານຳກັນເດີ້ ມາກິນເຂົ້າ ກິນທັງເຂົ້າ ກິນທັງຕຳເດ້ນີ້ ກິນຄຽງຄູ່ກັນ. ຊ່ວງນີ້ກະຄືວ່າລະຢາກກິນແຕ່ຂອງປ່ຽວໆ ຢາກກິນແຕ່ຂອງເຜັດໆຫັ້ນນະ. ກິນແຕ່ກະລະວັງເດ້ ຕົວເອງມັກເປັນໂລກກະເພາະນະ. ແຕ່ກະບໍ່ຄ່ອຍເຮັດເຜັດ ເຮັດໃຫ້ມັນປານກາງ ເຮັດໃສ່ໝາກເຜັດກະສອງໜ່ວຍຊີ້ນະ ບໍ່ເຮັດເຜັດຫຼາຍ ເຮັດເຜັດຫຼາຍຂ້ອຍກະກິນບໍ່ໄດ້. ແຕ່ໝູ່ຂ້ອຍນີ້ ໂອ້ຍ ມັກເຜັດມັກແຮງເດ້ ໝູ່ທີ່ຢູ່ບ້ານດຽວກັນຫັ້ນນະ ກິນເຜັດນີ້ກິນເກັ່ງ ເອົາແທ້ເອົາວ່າ. ເບິ່ງເຂົາກິນ ຂ້ອຍກັບບ້ານແຕ່ລະເທື່ອນະ ເຂົາກິນຕຳ ກິນຕຳນຳເຂົານະ ເຂົາໃສ່ໝາກເຜັດນະ ປາຕິໂທ້ ເປັນກຳເປັນກຳເອົາ. ເຂົາເອົາກິນໄດ້ ເຮົາເອົາກິນບໍ່ໄດ້ ເຂົາກິນລະເສີຍ ບໍ່ມີຄວາມເຜັດຄວາມອັນນັ້ນ. ບັດຂ້ອຍກິນລະ ປາຕິໂທ້ ທັງກິນທັງໄຫ້ ຢາກກະຢາກ ກິນແດ່ນ້ຳຕາກະອອກ ທັງນ້ຳຕາທັງນ້ຳມູກ. ບັດເຂົາລະເສີຍຈັ່ງຊີ້. ແຕ່ວ່າແຕ່ກ່ອນນີ້ ສາວສອນກະມັກຄືກັນເດ້ ກິນເຜັດນະ ມັກເດ້. ກິນເຜັດແລ້ວມັນ ຂະໜາດເຮົາກິນເຂົ້ານະ ກິນຊຸບຜັກ ຫຼືວ່າກິນພວກໝົກໆຊີ້ນະ ເຮົາຕ້ອງເອົາໝາກເຜັດມາກັບຕະຫຼອດເດ້. ບາງທີກະກິນເອາະເຫັດເອາະຫຍັງຊີ້ນະ ກະເອົາໝາກເຜັດມາກັບຕະຫຼອດ. ແຕ່ດຽວນີ້ຂໍຍອມເລີຍ ດຽວນີ້ບໍ່ໄດ້ແທ້ໆ ກິນແລ້ວມັນຮ້ອນກະເພາະຫັ້ນນະ. ແຕ່ວ່າຄັນເຮົາກິນເຂົ້າກ່ອນ ບໍ່ກິນໝາກເຜັດ ມັນກະໂອເຄ. ຄັນເຮົາກິນໝາກເຜັດກ່ອນ ເອົາແລ້ວແຊບຢູ່ຫັ້ນແຫຼະ ກະເພາະຫັ້ນນະ. ແຕ່ດຽວນີ້ນີ້ສູ້ບໍ່ໄດ້ແລ້ວ ຄວາມເຜັດນະ ເອົາເທົ່າທີ່ໄດ້. ຂະໜາດບໍ່ເຜັດນີ້ ເບິ່ງແຕ່ອັນນະ ເບິ່ງແຕ່ໃນຕຳຂ້ອຍຫັ້ນ ເຫັນແຕ່ເຜັດ ແຕ່ມັນບໍ່ເຜັດເດ້ ໝາກເຜັດອັນນີ້ກະເລີຍກິນໄດ້ຫັ້ນນະ. ໂອເຄ ໄປແລ້ວ ຝາກຊ່ອງນ້ອຍໆຂ້ອຍແດ່ເດີ້.